ໂດຍທີ່ວ່າໃຊ້ແສງໄຟໂຊລາເຊວ ຫຼືວ່າໄຟແສງຕາເວັນນັ້ນເອງ. ກະຖືວ່າໃນຂອບເຂດນີ້ ໃນແຄມຂອງອີກໜຶ່ງບັນຍາກາດໄດ໋ ທີ່ວ່າມານັ່ງເບຍແຂບນີ້ກະຖືວ່າຄັກແທ້ໆເດ້ ເພາະວ່າມີຮ້ານຫຼາຍ ຮ້ານຕິດໆຕໍ່ໆກັນນີ້ ເຮົາຈະນັ່ງຢູ່ຊັ້ນໜຶ່ງ ຊັ້ນສອງກະແລ້ວແຕ່ ເຫັນບໍ່? ຂ້າພະເຈົ້າກະມີຂີ່ລົດເລາະນະ ບໍ່ໄດ້ຍ່າງເລາະ ເລາະແບບຊີ້. ອີກໜຶ່ງບັນຍາກາດໄດ້ຊຸມ. ສະບາຍດີ, ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ສະຫວັດບັນນາ. ມື້ນີ້ຈະນຳພາຜູ້ຊົມໄປຮັບຊົມບັນຍາກາດໃນຍາມຫົວແລງ. ພີ້ແຫຼະ ກະມາໄກພໍສົມຄວນ. ຕອນນີ້ຂ້າພະເຈົ້າຢູ່ໃນຂອບເຂດບ້ານໃໝ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ທີ່ທ່ານຜູ້ຊົມເຫັນນີ້ກະຈະເປັນຖະໜົນລຽບແຄມນ້ຳຂອງ ອອກຈາກບ້ານໃໝ່ພຸ້ນແຫຼະ ຈະລົງໄປລຸ່ມພຸ້ນ ຈົນຮອດສີໄຄ ເກົ້າລ້ຽວ ສີຊົມຊື່ນ ໄປພຸ້ນແຫຼະ ຮອດໃຈກາງເມືອງ. ນີ້ກະຄືທີ່ເຫັນນີ້ກະເປັນຂອບເຂດບ້ານໃໝ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ແລະຕອນນີ້ກະເວລາ 18 ໂມງ 40 ນາທີ ວັນທີ 28 ເດືອນ 8 ປີ 2026 ກະຖືວ່າຄ່ຳມືດຕື່ນຕາ. ຖືວ່າບໍ່ໄດ້ມາທາງນີ້ຈັກເທື່ອເດ້ຜູ້ຊົມເອີຍ, ກະຖືວ່າເປັນຄັ້ງທຳອິດທີ່ຊ່ອງສະຫວັນບັນນາໄດ້ເກັບພາບແບບຊີ້. ຈະໄປຊື້ເດ້ ຖ້າວ່າເຮົາໄປທາງເບື້ອງທາງໜ້ານີ້ ລ້ຽວຊ້າຍນີ້ ມັນຈະໄປຊອດໜອງແຕງນະ. ນີ້ຈະມີທາງອ້ອມທາງເບື້ອງໜ້ານີ້ ນີ້ຈະເປັນສາມແຍກນີ້ ລ້ຽວຊ້າຍນີ້ໄປຊອດໜອງແຕງ, ແຕ່ຂ້າພະເຈົ້າຈະໄປຊື້ ເພາະວ່າທາງເສັ້ນນີ້ມັນກະມືດປ່ຽວໆ ໂດດດ່ຽວ ຂ້າພະເຈົ້າກະຈະບໍ່ໄປ ບໍ່ມີໄຟເດ້ ກະເລີຍວ່າຈະໄປຖະໜົນເບື້ອງນີ້ພີ້ແຫຼະ. ເບິ່ງວ່າບັນຍາກາດໃນຍາມທ້າຍຄ່ຳລົງແລງ ຫຼືວ່າຍາມແລງ ແລະກະເກືອບຈະຮອດ 19 ໂມງແລ້ວເດ້ ກະເລີຍວ່າມືດພໍສົມຄວນແລ້ວ. ຈະເບິ່ງວ່າສະພາບເປັນແບບໃດ. ນີ້ ຈອດຍາມນັ້ນກໍຍັງມີລົດບັນທຸກລົດໃຫຍ່ແລ່ນສວນສາຍສວນສາຍຢູ່ ເພາະຂອບເຂດນີ້ກະເປັນຢູ່ໃນຊ່ວງທີ່ວ່າໄດ້ມີການກໍ່ສ້າງອາຄານຕຶກຕ່າງໆ ແລ້ວກະເຮືອນຮວານພໍ່ແມ່ປະຊາຊົນ ກະທີ່ກໍ່ສ້າງຂຶ້ນໃນແຕ່ລະມື້ແຕ່ລະວັນນີ້ເອງ. ກະຍ້ອນສາເຫດນັ້ນແຫຼະ ກະຖືວ່າຍັງເຫັນມີລົດຂົນສົ່ງສິນຄ້າວັດສະດຸຕ່າງໆ ທ່ຽວມາ. ທີ່ຈິງແລ້ວຖະໜົນເສັ້ນນີ້ນີ້ ເຮົາກັບຍ້ອນຫຼັງກັບໄປ ກະຈະໄປພຸ້ນແຫຼະ ໄປຊອດເມືອງສັງທອງ ທີ່ຍັງຂຶ້ນກັບນະຄອນຫຼວງວຽງຈັນ. ມືດແດ່ຈັກໜ້ອຍ. ທີ່ຈິງແລ້ວມາຮອດໃນຈຸດນີ້ນະ ກໍຍັງມີເຮືອນພໍ່ແມ່ປະຊາຊົນຢູ່ຕິດໆຕໍ່ໆກັນ ກໍຖືວ່າບໍ່ເປັນທີ່ວ່າຢ້ານປານໃດ ການໄປການມາ. ອໍ ອັນນີ້ເປັນຕະຫຼາດຂອງກິນເດ້ນີ້ເນາະ. ອໍ ເປັນຕະຫຼາດ ຢາກແວ່ຢູ່ ແຕ່ວ່າມັນບໍ່ມີບ່ອນຝາກລົດຈັກນະຜູ້ຊົມ ກະໄປຈອດຢູ່ແຄມທາງລ້າໆ ກະເລີຍບໍ່ກ້າແວ່ ແລ້ວກະມີແຕ່ວ່າຈະເດີນທາງໄປຕໍ່ເທົ່ານັ້ນ. ກະຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເສຍສະໜັບສະໜູນຊ່ອງຢູທູບ ສະຫວັນບັນນາ ດ້ວຍດີສະເໝີມາ ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ຜູ້ຊົມໄດ້ຮັບຊົມໃນຕອນຕໍ່ໄປ. ອາຊີບຫຼັກໆຂອງພໍ່ແມ່ປະຊາຊົນຢູ່ໃນຂອບເຂດເມືອງສີໂຄດຕະບອງນີ້ ກໍສ່ວນຫຼາຍຈະເປັນຄ້າຂາຍ, ສ່ວນເຮັດໄຮ່ເຮັດນາກໍຈະບໍ່ຫຼາຍ, ແຕ່ມີບາງຄອບຄົວກໍເຮັດໄຮ່ເຮັດນາຄືກັນເດ້ຜູ້ຊົມ. ຢູ່ໃນນະຄອນຫຼວງວຽງຈັນ ບໍ່ໝາຍຄວາມວ່າຈະຄ້າຂາຍຢ່າງດຽວເດ້. ບາງຄອບຄົວມີໄຮ່ມີນາ ມີເງື່ອນໄຂສະດວກກໍເຮັດໄຮ່ເຮັດນາ, ຫຼັງຈາກນັ້ນກໍນຳມາຄ້າຂາຍ. ກະອີກໜຶ່ງບັນຍາກາດທີ່ວ່າ ຄືທີ່ເຫັນຢູ່ໃນນີ້ນະ ຕອນນີ້ກໍໄດ້ເດີນທາງມາຮອດຂອບເຂດ ຍັງຂອບເຂດບ້ານໃໝ່ຢູ່ຜູ້ຊົມ, ຂອບເຂດບ້ານໃໝ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ແທ້ຈິງແລ້ວຢູ່ໃນຂອບເຂດນີ້ເພິ່ນກໍໄດ້ມີໂຄງການກໍ່ສ້າງປ້ອງກັນຕາຝັ່ງເຈື່ອນເຊັ່ນກັນ, ແຕ່ວ່າເຮົາຍັງບໍ່ສາມາດໄປເບື້ອງແຄມຂອງໄດ້ເທື່ອ, ເພິ່ນວ່າຢູ່ໃນຊ່ວງກໍ່ສ້າງ ລົດບໍ່ສາມາດເຂົ້າໄປໄດ້. ຖ້າວ່າເພິ່ນໄດ້ກໍ່ສ້າງເອົາລົດເຂົ້າໄປໄດ້ ກໍຊ່ອງສະຫວັນບັນນາກໍຈະໄດ້ມີການອັບເດດມາໃຫ້ຜູ້ຊົມຮັບຊົມ. ນີ້ຢູ່ທາງເບື້ອງຂວາມືນີ້ ເຫັນບໍ່? ສັງເກດ ກໍມີຜູ້ຄົນນັ່ງຢູ່ແຄມນ້ຳຂອງບໍ່. ກໍມີກັນເຈື່ອນ ເພິ່ນໄດ້ກໍ່ສ້າງເຮັດຂຶ້ນມາໃນລະດັບໜຶ່ງແລ້ວ ກໍຖືວ່າເປັນພາກທຳອິດທີ່ວ່າຢູ່ຕິດນ້ຳຂອງ. ໃນຊ່ວງໜຶ່ງນີ້ກໍລະດັບນ້ຳຂຶ້ນສູງ ກໍນ້ຳຖ້ວມເລີຍ ນ້ຳຖ້ວມຈຸດທີ່ວ່າເພິ່ນເຮັດພັກຫັ້ນ ທີ່ວ່າໃນປີ 2027 ຕໍ່ມານີ້ ລະດູແລ້ງນີ້ກໍຖືວ່າຈະເຮັດໃຫ້ ສືບຕໍ່ກໍ່ສ້າງໂຄງການດັ່ງກ່າວ. ເດີນທາງໄປເລື້ອຍໆ. ໂອ້ ມືດແທ້ຜູ້ຊົມເອີຍ ທີ່ຈິງມືດເດີ ແຕ່ວ່າມາໃສ່ກ້ອງຂອງ DJI Osmo 3 ນີ້ກໍຖືວ່າສາມາດປັບສະພາບແຈ້ງຂຶ້ນແບບຊີ້. ທີ່ຈິງແລ້ວໃນຕົວຈິງໃນສາຍຕາເຮົາເຫັນມືດເດ້. ຕອນນີ້ກໍເວລາ 18 ໂມງ 51 ນາທີ ວັນທີ 28 ເດືອນ 8 ປີ 2026. ເບິ່ງກ່ອນ ອອກຈາກບ້ານໃໝ່ມາ ຍ້ອນກັບມາຊິເປັນບ້ານໜອງດາບໍ່ ປະມານນີ້. ເບິ່ງກ່ອນເດີ ຂໍໂທດຂໍອະໄພຜູ້ຊົມເອີຍ ເພາະວ່າມາຍາມກາງຄືນແບບຊີ້ແລ້ວ ຕ້ອງໄດ້ອາໄສເບິ່ງປ້າຍກ່ອນ ເຫັນປ້າຍກ່ອນຈະວ່າ ຄືອາດຈະເປັນໜອງດາບໍ່ ປະມານນີ້. ເບິ່ງກ່ອນ ຖ້າບໍ່ຖືກຕ້ອງຂໍໂທດຂໍອະໄພ ໂດຍສະເພາະແມ່ນຜູ້ຄົນທີ່ອາໄສຢູ່ໃນຂອບເຂດບໍລິເວນນີ້ ຫຼືວ່າທີ່ວ່າກາຍໄປກາຍມາຕະຫຼອດທຸກມື້ ຈຸດນີ້ຈະຮູ້ຄຸ້ນໆດີໃນຖະໜົນເສັ້ນທາງນີ້. ກໍຖືວ່າຊ່ອງສະຫວັນບ້ານນາກໍໄດ້ເປັນຄັ້ງທຳອິດນັ້ນແຫຼະ ທີ່ວ່າເກັບພາບໃນຍາມມືດໆແບບຊີ້ມາໃຫ້ຜູ້ຊົມໄດ້ຮັບຊົມຫັ້ນນະ. ມາຈຸດຂອບເຂດຍັງມີບ້ານເຮືອນພໍ່ແມ່ປະຊາຊົນຍັງຢູ່ແບບຫ່າງໆ ຈຸດນີ້ ຫ່າງໆຢູ່. ຕ້ອງໄປໄວໆ ເພາະວ່າຂ້າພະເຈົ້າກໍຢ້ານເຊັ່ນກັນ ມືດໆແບບຊີ້. ຂໍໂທດຂໍອະໄພເດີຜູ້ຊົມເດີ ກໍຈະໄດ້ຍິນສຽງດັງຊວດໆຊາດໆ ແຕ່ສຽງລົມພັດເດ້ ສຽງລົມພັດ ເພາະວ່າບໍ່ໄດ້ໃຊ້ໄມ ໂດຍໃຊ້ໄມໃນຕົວຂອງກ້ອງເລີຍ ກໍເລີຍເຮັດໃຫ້ສຽງຈະນັນໄດ້ຈັກໜ້ອຍ. ເດີນທາງໄປເລື້ອຍໆ ໄກພໍສົມຄວນ ເຂົ້າໄປໃຈກາງເມືອງກໍເກືອບ 30 ກິໂລແມັດພຸ້ນນະຜູ້ຊົມ. ກໍຕອນນີ້ມາສັງເກດແລ້ວ ລົດກໍບໍ່ໄດ້ແລ່ນຫຼາຍປານໃດເດ້ນີ້ ກໍຊິແມ່ນຍາມກາງເວັນບໍ ກາງເວັນໜ້າຈະຫຼາຍ ສ່ວນຫຼາຍກໍຈະເປັນລົດຂົນສົ່ງສິນຄ້າບັນທຸກໜັກປະມານນີ້ແຫຼະ ແກ່ຫີນແກ່ຊາຍ. ວ່າຢູ່ໃນຊ່ວງໄລຍະປັດຈຸບັນນີ້ ການກໍ່ສ້າງກໍຫຼາຍເດ້ ເຮັດໃຫ້ການຂົນສົ່ງ ຕອນນີ້ມາຮອດລະ ມາຮອດຂອບເຂດບ້ານໜອງດາແລ້ວເດີ ທີ່ຂຶ້ນກັບເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເປັນທີ່ຮຽບຮ້ອຍ. ຕອນນີ້ຂອບເຂດນີ້ໄປຈະເປັນບ້ານໜອງດານັ້ນເອງ. ກໍເຖິງວ່າໃນຈຸດທາງເບື້ອງໜ້ານີ້ ນີ້ມາຈື່ຂົວນີ້ຜູ້ຊົມເອີຍ ຂົວແລ້ວເຂົ້າໂຄ້ງນີ້ເປັນບ້ານໜອງດາ. ນະ ຄ່ອຍໄປຄ່ອຍມາ. ຂົວນີ້ເປັນຂົວນ້ຳມູນ ເຂົ້າໄປນີ້ກໍເປັນເຂົ້າໄປໃນໝູ່ບ້ານແຫຼະນີ້ ໝູ່ບ້ານໜອງດາ. ໂອ້ ມາຮອດຈຸດນີ້ກໍຈະມີໄຟແຍງທາງເປັນທີ່ຮຽບຮ້ອຍ ຜູ້ຊົມເອີຍ. ຈາກສົ້ນຂົວນ້ຳມູນ ບ້ານໜອງດາ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເຂົ້າໄປໃຈກາງນະຄອນຫຼວງວຽງຈັນ ກໍຈະມີໄຟແຍງທາງເບື້ອງໜຶ່ງ ນີ້. ອ້າວ ມີແຕ່ເຈັດແປດຕົ້ນ ຕໍ່ໄປພັດມືດຕຶບຄືເກົ່າ. ອໍ ໄປຊັ້ນ ສອງສາມດອກພຸ້ນ ຈະມີທາງໜ້າພຸ້ນອີກນີ້ ດອກໄຟຫຸ່ງ. ຈະອີກໜຶ່ງບັນຍາກາດທີ່ຜູ້ຊົມກໍໄດ້ຮັບຊົມນຳກັນຢ່າງເຕັມ. ໄປນີ້ກໍຈະພາຜູ້ຊົມເຂົ້າໄປຮອດຂອບເຂດບ້ານດ່ານຄຳ ແລ້ວເລາະແຄມນ້ຳຂອງອີກບາດໜຶ່ງ ຍາມກາງຄືນຈະເປັນແນວໃດ. ເພາະວ່າຜ່ານມາຊ່ອງສະຫວັນບ້ານນາກໍໄດ້ເອົາພາບໃນຍາມຫົວແລງມາໃຫ້ຜູ້ຊົມແລ້ວ. ຕໍ່ໄປນີ້ຈະເອົາເປັນພາບຍາມກາງຄືນ ບາດນີ້ມາໃຫ້ຜູ້ຊົມຈະເປັນແບບໃດ. ເພາະວ່າເພິ່ນກໍໄດ້ສຳເລັດ ຄິດວ່າຈະສຳເລັດຕິດຕັ້ງດອກໄຟແຄມຂອງເປັນທີ່ຮຽບຮ້ອຍແລ້ວ. ກ ກະມື້ນີ້ນະ ໄປຮັບຊົມນຳກັນວ່າຈະຄຶກຄື້ນແບບໃດ, ຈະມີຜູ້ຄົນໄປຍ່າງຢູ່ຫັ້ນຫຼາຍບໍ່ ແລ້ວກໍຈະມີຜູ້ຄົນໄປຂາຍເຄື່ອງຢູ່ໃນຈຸດນັ້ນດັ່ງກ່າວຫຼາຍບໍ່ນັ້ນໄປ. ກໍອີກບໍ່ດົນກໍຈະຮອດລະ ດຽວຄ່ອຍໄປຄ່ອຍມາ ເພາະວ່າທາງເສັ້ນນີ້ຂ້າພະເຈົ້າກໍບໍ່ໄດ້ລຶ້ງເດ້ ບໍ່ໄດ້ເຄີຍມາຈັກເທື່ອ ແຕ່ເປັນຄັ້ງທຳອິດທີ່ວ່າໄດ້ພາຜູ້ຊົມມາຮັບຊົມ ມາກໍຍັງເປັນກາງຄືນຊ້ຳ ກໍເລີຍວ່າອາໄສຕາມປ້າຍວ່າຮອດເຂດໃດບ້ານໃດເທົ່ານັ້ນເອງ. ຈຸດນີ້ກໍຊິແມ່ນ ໂອ້ ຂາຍຜັກ ມາຂາຍຜັກ ເປັນເຮືອນ ເບື້ອງຂວາມື ທາງເບື້ອງແຄມຂອງເດີ ທາງເບື້ອງຊ້າຍຈະເປັນເຮືອນບ້ານພໍ່ແມ່ປະຊາຊົນຢູ່ເດີ. ໂອ້ ເປັນຕະຫຼາດເດ້ ຕະຫຼາດນ້ອຍ. ໄຟແສງສີຄັກ ຕາມຖະໜົນຫົນທາງ ສຸດຍອດ. ເຂດບ້ານໜອງດາ ຍັງຢູ່ໃນຂອບເຂດບ້ານໜອງດາຢູ່ ຜູ້ຊົມເອີຍ ບ້ານໜອງດາ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ອອກໜອງດາໄປນີ້ກໍຈະເປັນອັນນ່າ ຊິແມ່ນບ້ານດ່ານຄຳບໍ ຫຼືວ່າບ້ານຫຍັງບໍ່ຈັກ. ກໍຖືວ່າອີກໜຶ່ງຈຸດ ສັງເກດເບິ່ງເຮືອນພໍ່ແມ່ປະຊາຊົນທີ່ຂາຍເຄື່ອງຢູ່ແຄມທາງນີ້ ກໍເຂດນີ້ມັນອອກມາເຂດຊານເມືອງນີ້ ເຄື່ອງກໍໜ້າຈະໄດ້ຂາຍດີແຫຼະ. ບາງຊ່ວງບາງຈຸດບາງບ່ອນບາງຊ່ວງນີ້ກໍຂໍໂທດຂໍອະໄພ ກໍຈະເປັນມືດໆແດ່ຈັກໜ້ອຍນີ້ ເພາະວ່າໄຟມອດໄຟດັບເດ້ ໄຟເຍືອງທາງເພິ່ນບໍ່ໄດ້ໄຕ້ໃນຈຸດນີ້ ບໍ່ໄດ້ໄຕ້ບໍ ຫຼືວ່າມີການປັບປຸງ ປັບປ່ຽນ ປົວແປງ ປັບປຸງ ປັບແປງ ສ້ອມແປງປະມານນີ້ເນາະ. ແຕ່ວ່າຂ້າພະເຈົ້າກໍບໍ່ໄດ້ມາຍາມກາງຄືນເດ້ ເປັນຄັ້ງທຳອິດເດ້ ທີ່ວ່າເອົາມາໃຫ້ຜູ້ຊົມໄດ້ຮັບຊົມ. ກໍຈະໃນຂອບເຂດບໍລິເວນນີ້ໃນອະນາຄົດແນ່ນອນ 100% ແຫຼະ ກໍຈະມີການພັດທະນາໃຫ້ເກີດມີບ້ານເຮືອນພໍ່ແມ່ປະຊາຊົນ ກໍອາດຈະມີໂຮງຈັກໂຮງງານກໍເປັນໄປໄດ້ໃນອະນາຄົດ ກໍບໍ່ແນ່ບໍ່ນອນການພັດທະນາໃນຫຼາຍປີຂ້າງໜ້າ. ກໍຖືວ່າໃນຍຸກປີ 2026 ນີ້ ກໍຄືທີ່ທ່ານຜູ້ຊົມເຫັນນີ້ແຫຼະ ກໍຢູ່ໃນລະດັບນີ້. ນອກຈາກນັ້ນແລ້ວ ການໄປການມາກໍຄ່ອຍລະວັງລະວັງ ເພາະວ່າມາສັງເກດຍັງມີລົດໄວລຸ້ນແລ່ນວຶ້ນວັ້ນວຶ້ນວັ້ນຢູ່ໃນຈຸດນີ້ນະ. ໂອ້ ຮອດເຂດນີ້ຍັງເປັນບ້ານໜອງດາຄືເກົ່າເດີຜູ້ຊົມເດີ. ບ້ານໜອງດາກໍອີກໜຶ່ງບ້ານທີ່ມີຫຼາຍຄອບຄົວ ແຕ່ຂ້າພະເຈົ້າກໍຈະບໍ່ໄດ້ສະເໜີວ່າມີຈັກຄອບຄົວ. ທີ່ຈິງແລ້ວເຮົາກໍໄປເບິ່ງຂໍ້ມູນໄດ້ ມັນມີຂໍ້ມູນໝົດແຫຼະ ແຕ່ລະບ້ານມີຈັກຫຼັງຄາເຮືອນ ຈັກຄອບຄົວ. ຊ່ອງສະຫວັນບັນນາກໍມີການແຕ່ນຳສະເໜີພາບລວມ ຈະບໍ່ໄດ້ເຈາະລົງເລິກຮອດປານນັ້ນ ແຕ່ວ່າມັນມີຂ່າວ ມີເອກະສານຄົບແລ້ວ ກໍຖືວ່າໃຜສົນໃຈກໍມີແຕ່ວ່າໄປສຶກສາຄົ້ນຢູ່ໃນເຟສບຸກ ອິນເຕີເນັດໄດ້ ຖືວ່າຂໍ້ມູນຕ່າງໆກໍຈະມີຢູ່ແຫຼະ. ໃນນາມຊ່ອງສະຫວັນບັນນາກໍຈະໄດ້ສະເໜີພາບລວມສະຖານທີ່ຕ່າງໆເທົ່ານັ້ນ. ແຕ່ວ່າຍັງເລີ່ມມີເຮືອນຄົນຢູ່ຕິດໆຕໍ່ໆກັນຫຼາຍລະຕອນນີ້. ອອກຈາກໜອງດາມາລະເຂດນີ້ຊິແມ່ນບ້ານ ເບິ່ງກ່ອນນະ ເບິ່ງປ້າຍກ່ອນ ບໍ່ເຫັນປ້າຍ ຊິແມ່ນດ່ານຄຳບໍ ຫຼືວ່າອີ່ຫຍັງ? ໃຜຮູ້ກໍສະແດງຄວາມຄິດເຫັນກ່ອນກໍໄດ້ ຜູ້ຊົມ. ຊອກເບິ່ງປ້າຍ ນີ້ ອໍ ຕອນນີ້ກໍໄດ້ເດີນທາງມາຮອດບ້ານດ່ານຄຳ ແມ່ນອີ່ຫຼີ ດ່ານຄຳອີ່ຫຼີ ຜູ້ຊົມ. ນີ້ກໍຖືວ່າເປັນສາມແຍກ ຈຸດທາງໜ້ານີ້ ລ້ຽວຊ້າຍທີ່ເຫັນລົດໂຄ້ງມາຫັ້ນ ຈະໄປຊອດອັນທາງໂຍທາ ຫຼືວ່າຕາດທອງ. ນີ້ຂ້າພະເຈົ້າຈະລ້ຽວຂວາ ເຂົ້າໄປທາງເບື້ອງແຄມນ້ຳຂອງ ແລ້ວຈະອອກໄປຊອດບ້ານສີຊົມຊື່ນພຸ້ນເລີຍ. ກໍຖືວ່າມາເບິ່ງບັນຍາກາດໃນຍາມຄ່ຳຄືນ ຕອນນີ້ກໍເວລາ 19 ໂມງ 5 ນາທີ ວັນທີ 28 ເດືອນ 8 ປີ 2026. ຖືວ່າເປັນຄັ້ງທຳອິດທີ່ວ່າເອົາພາບບັນຍາກາດຕອນກາງຄືນ ໃນຖະໜົນແຄມຂອງແຫ່ງນີ້ມາໃຫ້ຜູ້ຊົມໄດ້ຮັບຊົມ. ກໍຖືວ່າໃນນີ້ກໍຖືວ່າລະດັບນ້ຳກໍບໍ່ໄດ້ຂຶ້ນສູງແລ້ວເດ້ ກໍຖືວ່າໄປມາໄດ້ສະດວກແຫຼະ. ກໍຖືວ່າເປັນບ້ານເຮືອນພໍ່ແມ່ປະຊາຊົນທີ່ອາໄສຢູ່ແຄມນ້ຳຂອງ ກໍໄດ້ມີຄວາມໄວ້ວາງໃຈ ຖືວ່າບໍ່ຢ້ານ ຫຼືວ່າຫາຍຫ່ວງ ທີ່ວ່ານ້ຳຈະຂຶ້ນມາຖ້ວມລະ. ນີ້ ເຫັນບໍ່? ເພິ່ນກໍຍັງບໍ່ທັນໄດ້ກຳນົດວ່າຖະໜົນເສັ້ນນີ້ ແຄມຂອງນີ້ເປັນຖະໜົນເສັ້ນລ່ອງຢ່າງດຽວບໍ ຫຼືວ່າເປັນຖະໜົນເສັ້ນຂຶ້ນຢ່າງດຽວບໍ. ມາສັງເກດແລ້ວກໍຍັງມີລົດສວນຂຶ້ນສວນລົງ ກໍບໍ່ທັນໄດ້ກຳນົດວ່າເປັນແບບໃດ. ໂອ້ ສວຍງາມຍາມຄ່ຳຄືນເດີຜູ້ຊົມເດີ ກໍຖືວ່າມາແລ່ນມາອອກກຳລັງກາຍໄດ້. ບັດນີ້ເພິ່ນກໍໄດ້ໄຕ້ໄຟເປັນທີ່ຮຽບຮ້ອຍ ໂດຍທີ່ວ່າໃຊ້ແສງໄຟໂຊລາເຊວ ຫຼືວ່າໄຟແສງຕາເວັນນັ້ນເອງ. ກໍຖືວ່າໃນຂອບເຂດນີ້ ໃນແຄມຂອງ ອີກໜຶ່ງບັນຍາກາດໄດ້ທີ່ວ່າມານັ່ງກິນລົມຊົມວິວ. ນອກຈາກນັ້ນກໍຍັງມີຮ້ານອາຫານ ນີ້ກໍຈະເປັນຮ້ານຊົມເດືອນ ອາດຈະເປັນສາຂາຂອງເພິ່ນບໍນີ້ ຮ້ານຊົມເດືອນນີ້ ກໍເລີ່ມມີແຂກມາຫຼາຍລະ ນັ່ງກິນອາຫານຢູ່ໃນຈຸດນີ້ ເປັນຮ້ານອາຫານ. ໄປ ເດີນທາງຕໍ່ໄປ ກໍຂ້າພະເຈົ້າຈະເດີນທາງຈົນຮອດພຸ້ນແຫຼະ ຂອບເຂດບ້ານດ່ານຄຳ ເກົ້າລ້ຽວ ສີຊົມຊື່ນ ແລ້ວກໍຈະໄດ້ເດີນທາງກັບບ້ານເລີຍ. ນີ້ເຫັນບໍ່? ທີ່ເຫັນຢູ່ໃນນັ້ນກໍຈະເປັນມື້ 14 ຄ່ຳ ເດືອນ 9 ປີມະເມຍ. ກໍສັງເກດຕາເວັນນີ້ຍັງບໍ່ທັນເຕັມເທື່ອ ບໍ່ແມ່ນ ຂໍໂທດ ເດືອນຍັງບໍ່ທັນເຕັມເທື່ອ ຈະເປັນ 15 ຄ່ຳ ຄືມື້ອື່ນ ກໍຈະເດືອນເຕັມ. ກໍອີກໜຶ່ງບັນຍາກາດເດ້ຜູ້ຊົມ ເປັນໂຄງການໜຶ່ງທີ່ວ່າເພິ່ນໄດ້ເຮັດກໍ່ສ້າງປ້ອງກັນຕາຝັ່ງເຈື່ອນ ພ້ອມນັ້ນກໍເປັນຖະໜົນລຽບຕາມແຄມນ້ຳຂອງນີ້ເອງ ແລ້ວກໍເປັນອີກໜຶ່ງແລນມາກຫັ້ນແຫຼະ ທີ່ເຮັດໃຫ້ພໍ່ແມ່ປະຊາຊົນມາຍ່າງມາອອກກຳລັງກາຍໄດ້ໃນຍາມຫົວແລງ ແລະ ຍາມຄ່ຳຄືນ. ບາງຄົນກໍມີເງື່ອນໄຂສະດວກກໍມາຍ່າງນຳຕອນເຊົ້າກໍໄດ້ ກໍບໍ່ໄດ້ຈຳກັດ. ນີ້ ຈຸດນີ້ກໍໄດ້ມີຜູ້ຄົນມານັ່ງຂາຍປີ້ງເອັນຈີ່ເອັນຫຼາຍໆ ເຫັນບໍ່? ສັງເກດມີເດັກນ້ອຍຕ່າງໆທີ່ເລາະຢູ່ໃນແຫ່ງນີ້. ກະຕ້ອງຂໍໂທດຂໍອະໄພຜູ້ຊົມເອີຍ ທີ່ຈິງແລ້ວກໍຈະເອົາລະດັບນ້ຳຂອງຢູ່ໃນຂອບເຂດດັ່ງກ່າວນີ້ມາໃຫ້ຜູ້ຊົມໄດ້ຮັບຊົມ ແຕ່ວ່າເກີດມາຮອດຈຸດນີ້ມືດກ່ອນ ກໍເລີຍວ່າໄດ້ເອົາແຕ່ພາບບັນຍາກາດຢູ່ໃນຖະໜົນແຫ່ງນີ້ໃຫ້ຊົມນັ້ນເອງ. ກະຕອນຕໍ່ໄປຈະໄດ້ມາອັບເດດເຊັ່ນກັນໃນຊ່ອງສະຫວັນບັນນາ ກໍໄດ້ມາເກັບພາບແຕ່ລະໄລຍະແຫຼະ ຕັ້ງແຕ່ຕອນນ້ຳຖ້ວມ ນ້ຳຫຼຸດ ແລ້ວກໍຍາມແລ້ງມື້ປົກກະຕິມາໃຫ້ຊົມ. ກໍຖືວ່າເປັນແບບຊີ້ແຫຼະ ອີກໜຶ່ງບັນຍາກາດ ແລ້ວກໍໄດ້ມີຄົນມາຍ່າງມາເລາະນີ້ ມານັ່ງມາຊົມ ກິນລົມຊົມວິວໃນຍາມຫົວແລງ. ໂອ້ ເລີ່ມມີຄົນຫຼາຍແລ້ວເດ້ຜູ້ຊົມເອີຍ ແຕ່ບາງຊ່ວງບາງຕອນກໍບໍ່ໄດ້ມີຄົນມາຫຼາຍປານນີ້. ກໍສ່ວນຫຼາຍກໍຈະເປັນພໍ່ແມ່ປະຊາຊົນທີ່ຢູ່ອາໄສຢູ່ໃນຂອບເຂດນີ້ນີ້ແຫຼະ ທີ່ມາຮັບຊົມນີ້ເອງ. ກໍເປັນອີກໜຶ່ງເງື່ອນໄຂເດ້ ທີ່ວ່າເຮົາມາຂາຍຂອງແກ້ມນະ ບໍ່ວ່າຈະເປັນຈີ່ເອັນ ປີ້ງເອັນ ປີ້ງອື່ນໆນີ້ ທີ່ມາຂາຍນີ້ກໍພໍໄດ້ຂາຍ. ໂອ້ ຖືວ່າສຳເລັດເກືອບ 100% ແລ້ວເດ້ນີ້ ເບິ່ງນີ້ ມາສັງເກດເບິ່ງນີ້ ເກືອບ 100% ແລ້ວ ເພາະວ່າດອກໄຟເພິ່ນກໍຕັ້ງສຳເລັດເສັດສິ້ນເປັນທີ່ຮຽບຮ້ອຍ. ທາງນີ້ກໍຈະ ໂອ້ ເຫັນລະດັບນ້ຳຂອງລົງຫຼາຍເຕີບລະ ກໍມາເບິ່ງແລ້ວເກືອບ 3 ແມັດ ຜູ້ຊົມເອີຍ ເກືອບ 3 ແມັດແລ້ວແຫຼະ ເບິ່ງໃນສາຍຕາດອກວ່າ ແຕ່ວ່າທີ່ຈິງກໍມີຈຸດທຽບລະດັບຂອງເພິ່ນນັ້ນເອງ. ນີ້ ໄປກໍຍັງມີຜູ້ຄົນຍ່າງເລາະ ຍ່າງອອກກຳລັງກາຍ ຍ່າງສຸດຂອບເຂດບໍລິເວນນີ້ ກໍຖືວ່າເປັນອີກໜຶ່ງຈຸດບັນຍາກາດທີ່ວ່າເຮັດໃຫ້ຮ່າງກາຍ ຍ່າງໄປຍ່າງມາ ກັບໄປກັບມາເກືອບ 3-4 ກິໂລແມັດພຸ້ນເດ້ຜູ້ຊົມເອີຍ. ກໍຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເສຍສະໜັບສະໜູນຊ່ອງ YouTube ສະຫວັນບັນນາດ້ວຍດີສະເໝີມາ ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ຜູ້ຊົມໄດ້ຮັບຊົມໃນຕອນຕໍ່ໄປ. ໂອ້ ມາຈຸດນີ້ກໍຖືວ່າເປັນ ຊ່ວງຫ່າງໆເດ້ ກະຖືວ່າຈຸດສຸມ ແຖວນີ້ຈະເປັນບ້ານອັນນ່າ ເກົ້າລ້ຽວ ຜູ້ຊົມ ເກົ້າລ້ຽວ ອອກເກົ້າລ້ຽວໄປກໍຈະເປັນສີຊົມຊື່ນເທົ່ານັ້ນ. ນີ້ ຈຸດນີ້ເປັນແບບຫ່າງໆ ກະຖືວ່າອອກໄປຮອດທາງເບື້ອງໜ້າແລ້ວ ກໍຈະໄດ້ແລ່ນຕັດໄປໃສ່ຖະໜົນເສັ້ນໃຫຍ່ກ່ອນ ເພາະວ່າມາສັງເກດແບບດຽວໆນີ້ກໍບໍ່ຢາກມາເຊັ່ນກັນເດີຜູ້ຊົມເອີຍ. ຈະເອົາເປັນແບບຍາວໆເດີ ຈະລ່ອງຈົນຮອດພຸ້ນລະ ປາກປ່າສັກພຸ້ນລະ ທີ່ຂຶ້ນກັບເມືອງຈັນທະບູລີ ນະຄອນຫຼວງວຽງຈັນ. ຕອນນີ້ກໍຍັງຢູ່ໃນຂອບເຂດເມືອງສີໂຄດຕະບອງ ນະຄອນຫຼວງວຽງຈັນນັ້ນເອງ. ຕໍ່ໄປຈະເດີນທາງຮອດສາມແຍກປາກປ່າສັກ ວ່າເອົາບັນຍາກາດຕອນກາງຄືນ ຈຶ່ງຈະເຫັນວ່າມີໄຟແສງສີ ຮ້ານອາຫານຕ່າງໆ ຢູ່ໃນແຄມນ້ຳຂອງນີ້ໄດ້. ກະນອກຈາກນັ້ນແລ້ວກໍຍັງຈະມີ ອອກຈຸດນີ້ກໍໄດ້ເດ້ນີ້ຜູ້ຊົມ ອອກໄປນີ້ກໍໄດ້ນີ້ ແຕ່ວ່າຈະໄປຊິອອກນີ້ ຈະເປັນທາງໄປສອດເລີຍ ບ້ານສີຊົມຊື່ນ. ເຂດນີ້ຈະເປັນບ້ານສີຊົມຊື່ນ ຂຶ້ນກັບເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ເດີນທາງໄປເລື້ອຍໆກ່ອນ ຍັງມີຜູ້ຄົນຢູ່ ກໍເລີຍວ່າຈະເກັບພາບບັນຍາກາດແບບຊີ້ລະ. ມາສັງເກດເປັນຈຸດເປັນຈຸດນະ ຈະມີອັນນ່າ ກຸ່ມໄວລຸ້ນນະ ເປັນຈຸດມັກຂີ່ລົດແຂ່ງຢູ່ໃນນີ້. ເພາະສະນັ້ນເຮົາຕ້ອງຄ່ອຍໄປຄ່ອຍມາ. ຖ້າວ່າເກີດມີການອັນນ່າ ມີດອກໄຟແບບຊີ້ ກໍເຮັດໃຫ້ອັນນ່າ ເຮົາໄປມາໄດ້ສະດວກນະ. ຖ້າບໍ່ມີດອກໄຟແບບຊີ້ ກໍບໍ່ກ້າທີ່ວ່າຈະມາຍ່າງມາເລາະຢູ່ແບບຊີ້ຫຼອກ. ກະຕອນນີ້ຈະເດີນທາງຮອດນີ້ ກໍຈະໄດ້ອອກໄປຫາເສັ້ນທາງໃຫຍ່ກ່ອນບັດນີ້ ເພາະວ່າໄປທາງໜ້າກໍຈະເປັນເສັ້ນທາງຕັນລະ ຍັງອີກປະມານ 200 ແມັດ. ນີ້ຂ້າພະເຈົ້າຈະໂຄ້ງອອກໄປທາງເສັ້ນໃຫຍ່ເລີຍບັດນີ້. ອອກໄປນີ້ໄປຕັດເສັ້ນທາງໃຫຍ່ ແລ້ວຈະໄປສອດເຂົ້າໃນຂອບເຂດອັນນ່າ ບ້ານສີບຸນເຮືອງຄ່າ ຈະໂຄ້ງໄປສາມແຍກປາກປ່າສັກ ກໍໄດ້ເດີນທາງກັບບ້ານໄປນຳ. ຕໍ່ໄປອະນາຄົດ ດິນຕອນນີ້ເພິ່ນກໍມາເຮັດຮົ້ວອ້ອມແລ້ວ ເຮົາກໍບໍ່ສາມາດຂ້າມມາໄດ້ລະ ເປັນດິນບຸກຄົນເດ້ເພິ່ນ. ນີ້ມາຮອດນີ້ ບ້ານສີຊົມຊື່ນ ເປັນຖະໜົນເສັ້ນຫຼັກໃຫຍ່ຂອບເຂດ. ນີ້ ໄປ ໄປແລ້ວ. ກໍຖືວ່າມື້ນີ້ກໍເປັນວັນທີ 28 ເດືອນ 8 ປີ 2026 ຊ່ອງສະຫວັນບັນນາກໍໄດ້ມາເກັບພາບໃນຍາມຄ່ຳຄືນ. ຕອນນີ້ບໍ່ໄດ້ເປັນຫົວແລງລະ ເປັນຍາມຄ່ຳຄືນລະ ເພາະວ່າຢາກມາເຫັນຈຸດຕ່າງໆໃນແຄມນ້ຳຂອງ ຂອບເຂດເມືອງສີໂຄດຕະບອງ ຈົນຮອດພຸ້ນ ເມືອງຈັນທະບູລີ ສາມແຍກປາກປ່າສັກນັ້ນເອງ. ເຂົ້າມາໃນໃຈກາງເຂດນີ້ແລ້ວກໍຈະສັງເກດມີລົດຫຼາຍຂຶ້ນ ຈະມີລົດຫຼາຍຂຶ້ນແລ້ວຕອນນີ້. ສ່ວນຫຼາຍລົດທີ່ສວນມານີ້ເປັນລົດຂາອອກເດີຜູ້ຊົມເດີ. ຕອນນີ້ຂ້າພະເຈົ້າໄດ້ພາຜູ້ຊົມຂາເຂົ້າ ເຂົ້າໄປໃນນະຄອນຫຼວງວຽງຈັນນັ້ນແຫຼະ ໃຈກາງເມືອງ. ອັນທີ່ຢູ່ນີ້ກໍເປັນນະຄອນຫຼວງວຽງຈັນຄືເກົ່າ. ຕອນນີ້ກໍໄດ້ເດີນທາງມາຮອດຂອບເຂດບ້ານສີບຸນເຮືອງຄ່າ ອອກຈາກອັນນ່າ ສີຊົມຊື່ນ ກໍຈະເປັນສີບຸນເຮືອງຄ່ານັ້ນເອງ. ໄປມາໄປມາ ໄປຫຼາຍຄັ້ງຫຼາຍຫົນ ຫຼາຍຄອບຫຼາຍຄອບຫຼາຍຕ່າວ ກໍຕ້ອງໄດ້ຈື່ສະຖານທີ່ຕ່າງໆເດ້ຜູ້ຊົມເອີຍ. ເພາະວ່າເຮົາມາຢູ່ນະຄອນຫຼວງວຽງຈັນ ຖ້າເຮົາບໍ່ຈື່ບໍ່ເບິ່ງນີ້ ບໍ່ຈື່ແທ້ໆເດ້. ຖ້າເຮົາບໍ່ສັງເກດນີ້ບໍ່ຈື່ອີ່ຫຼີ ເພາະວ່າມັນມີບ້ານຕິດບ້ານຕິດ ບ້ານຕິດໆຕໍ່ໆກັນນີ້ ເຮົາບໍ່ໄດ້ສັງເກດອອກ. ໄປ ບັດນີ້ກໍຈະໄດ້ລ້ຽວເຂົ້າຮ່ອມນີ້ແຫຼະ ເອົາຮ່ອມນີ້ກໍໄປສອດແຄມຂອງ ແລ້ວໂຄ້ງລຽບຂອງລົງໄປ. ນີ້ກໍຈະເປັນສີບຸນເຮືອງຄ່າຮ່ອມ 6 ເຂົ້າໄປສອດແຄມຂອງ ໄປເບິ່ງວ່າມີບັນຍາກາດແບບໃດໃນຍາມຄ່ຳຄືນນັ້ນເອງ. ນີ້ເພິ່ນກໍໄດ້ ມີໄຟເຍືອງທາງເປັນທີ່ຮຽບຮ້ອຍແລ້ວ ຜູ້ຊົມ ຖືວ່າການໄປການມາກໍໄດ້ສະດວກຂຶ້ນ ທີ່ເຮັດໃຫ້ຜູ້ຄົນກໍໄດ້ມາຍ່າງເລາະຢູ່ໃນນີ້. ກໍຖືວ່າໂຕເສັ້ນທາງແຄມຂອງນີ້ກໍມີແຕ່ເປັນເສັ້ນລ່ອງຢ່າງດຽວ ບໍ່ສາມາດຂຶ້ນໄດ້ເດີ ເພິ່ນເປັນລູກສອນລ່ອງຢ່າງດຽວ ແຕ່ວ່າເຮົາຄວນລະມັດລະວັງ ເພາະວ່າມີນັກຂັບຂີ່ຫຼາຍຄົນ ບໍ່ແມ່ນບາງ ຈຳນວນຫຼາຍເລີຍ ເຫັນບໍ່ ສວນທາງມາແບບຊີ້ອັນຕະລາຍເດ້ ກໍເກີດຂຶ້ນມາຈາກຄວາມມັກງ່າຍ ຈາກຄວາມມັກງ່າຍ ມັນກໍຜິດລະບຽບຫັ້ນແຫຼະ ວ່າຊັ້ນຊະ. ຕອນນີ້ຍັງຢູ່ໃນຂອບເຂດສີບຸນເຮືອງທ່າ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນຄືເກົ່າ ຈະເດີນທາງລົງໄປ ໂອ້ ຈົນຮອດອັນນ່າ ສາມແຍກປາກປ່າສັກ. ເຮົາກໍມາແລ່ນມາອອກກຳລັງກາຍໄດ້ສະບາຍນະ. ຖ້າມີໄຟເຍືອງທາງແບບຊີ້ແລ້ວ ເຮົາກໍສາມາດມາເລາະມາຊົມມາໄດ້ ເພາະວ່າໄປມາໄດ້ສະດວກ ກໍບໍ່ເປັນຕາຢ້ານ. ຖ້າວ່າແບບມືດໆແທ້ຫັ້ນກໍບໍ່ກ້າເລີຍເນາະ ກໍບໍ່ກ້າເດ້ ມັນຢ້ານເດ້ ຢ້ານຄົນນະ ບໍ່ໄດ້ຢ້ານຜີດອກ ຢ້ານຄົນ. ເດີນທາງມາຮອດຈຸດນີ້ກໍເລີ່ມມີຫ້າງຮ້ານຕ່າງໆເກີດຂຶ້ນຫຼາຍຢູ່ຈຸດນີ້ ກໍບາງຄົນກໍຍັງຍ່າງແລ່ນອອກກຳລັງກາຍ. ໃນຝັ່ງເບື້ອງກົງກັນຂ້າມນີ້ກໍເປັນຝັ່ງປະເທດເພື່ອນບ້ານ ຄືທາງເມືອງສີຊຽງໃໝ່ ແຂວງໜອງຄາຍ ເຊິ່ງເປັນປະເທດເພື່ອນບ້ານ ກໍໄດ້ວ່າເປັນໜຶ່ງປະເທດທີ່ວ່າໄປມາຫາສູ່ກັນ ແລະກໍເວົ້າພາສາກັນເຂົ້າໃຈ ແລະເວົ້າຢ່າງຄ່ອງແຄ້ວອີກ ຄືວ່າກໍມີລາວໄທ ເປັນພາສາທີ່ຄ້າຍຄືກັນ ສື່ສານກັນເວົ້າໄດ້ສະບາຍ. ຕອນນີ້ກໍໄດ້ມາຮອດຂອບເຂດ ນີ້ຊິແມ່ນບ້ານສີໄຄທ່າບໍ ສີໄຄທ່າປະມານ ສີໄຄທົ່ງ. ໂອ້ຍ ຂໍໂທດຂໍອະໄພເພິ່ນ ສຽງມັນຈະນັນໆແດ່ຈັກໜ້ອຍ ວ່າເປັນສຽງລົມພັດເດ້ ສຽງລົມພັດແຮງໆ ເຮັດໃຫ້ດັງຊວດໆຊາດໆ. ນີ້ໄຟແສງສີ ສະບາຍ. ຈຸດນີ້ໄປນີ້ຈະບໍ່ແມ່ນເປັນແສງໄຟໂຊລາເຊວເດີຜູ້ຊົມ ເປັນແສງໄຟດ້ວຍໃຊ້ໄຟຟ້າ. ຮອດຈຸດນີ້ກໍຈະເປັນອັນນ່າ ແຖວວັດໄຕ ບ້ານວັດໄຕ ທີ່ຂຶ້ນກັບເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ເປັນຍາມກາງຄືນແລ້ວ ຕອນນີ້ກໍເວລາ 19 ໂມງປາຍ 20 ນາທີ ວັນທີ 28 ເດືອນ 8 ປີ 2026 ຊ່ອງສະຫວັນບັນນາກໍໄດ້ເກັບພາບທີ່ວ່າແບບຊີ້ມາໃຫ້ຜູ້ຊົມ ກໍຖືວ່າມີໂອກາດນະ ຕັ້ງໃຈມາໂດຍສະເພາະເລີຍມື້ນີ້ ນີ້ ມາຮອດຂອບເຂດນີ້ກໍຈະມີອີກໜຶ່ງຈຸດສະຖານທີ່ທີ່ວ່າເລີ່ມມີຫ້າງຮ້ານອາຫານເກີດຂຶ້ນຫຼາຍແລ້ວ. ຕົວນີ້ກໍຖືວ່າມານັ່ງມາກິນມາເບິ່ງ. ນີ້ ໂອ້ ບັນຍາກາດດີເດີຜູ້ຊົມເອີຍ ມີໂອກາດກໍຈະມານັ່ງຈິບໆເບຍແຄບນີ້ກໍຖືວ່າຄັກແທ້ໆເດ້ ເພາະວ່າມີຮ້ານຫຼາຍ ຮ້ານຕິດໆຕໍ່ໆກັນນີ້ ເຮົາຈະນັ່ງຢູ່ຊັ້ນໜຶ່ງຊັ້ນສອງກໍແລ້ວແຕ່. ອໍ ຮ້ານບາງຮັກວະ ມີຄົນຍ່າງເລາະອອກກຳລັງກາຍອີກແດ່. ຈຸດນີ້ກໍຖືວ່າອີກໜຶ່ງຈຸດທີ່ເປັນແລນມາກ ຢູ່ໃນຂອບເຂດເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຖ້າວ່າການພັດທະນາເຮັດໃຫ້ອັນນ່າສະອາດນະ ແຄມຂອງຕ່າງໆນີ້ ຖ້າວ່າເຮົາໄດ້ມີການປັບປຸງອະນາໄມຕະຫຼອດນີ້ ກໍຖືວ່າຜູ້ຄົນກໍເລາະຢູ່ແລ້ວລະ. ມັນເປັນທີ່ດຶງດູດເດ້ ນັກທ່ອງທ່ຽວເດ້ ເພາະວ່າຍ່າງເລາະອອກກຳລັງກາຍກໍຈະໄດ້ແນມເບິ່ງສະພາບບັນຍາກາດແຄມຂອງໄປຝັ່ງເບື້ອງກົງກັນຂ້າມ ກໍຈະເປັນຝັ່ງປະເທດເພື່ອນບ້ານ. ບໍ່ວ່າແຕ່ຢູ່ໃນນະຄອນຫຼວງວຽງຈັນ ຢູ່ຕ່າງແຂວງ ແຕ່ວ່າບໍ່ວ່າຈະເປັນບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ ນີ້ ທີ່ຢູ່ລຽບຕາມແຄມນ້ຳຂອງນະ ກໍຖືວ່າເປັນອີກຈຸດໜຶ່ງເດ້ ທີ່ວ່າດຶງດູດນັກທ່ອງທ່ຽວທີ່ເຂົ້າມາຮັບຊົມທ່ຽວຫຼິ້ນຢູ່ໃນ ສປປ ລາວ ໂດຍສະເພາະກໍແມ່ນນະຄອນຫຼວງວຽງຈັນນີ້ແຫຼະ ເຊິ່ງເປັນເມືອງເອກຂອງລາວນັ້ນເອງ. ແຕ່ວ່າໄປເວົ້າເລື່ອງສະຖານທີ່ທ່ອງທ່ຽວທາງດ້ານທຳມະຊາດຫຼາຍທີ່ສຸດແມ່ນຢູ່ທາງພາກກາງ ນັ້ນກໍຄືທາງແຂວງຄຳມ່ວນ. ພາກໃຕ້ກໍຄືທາງແຂວງສາລະວັນ ທີ່ມີສະຖານທີ່ທ່ອງທ່ຽວທາງດ້ານທຳມະຊາດຫຼາຍ. ໂອ້ ມາຮອດຈຸດນີ້ກໍຈະສັງເກດມີຜູ້ຄົນຫຼາຍຂຶ້ນ ຫຼາຍຂຶ້ນແລ້ວ ໃກ້ໆຫ້າງຮ້ານແລ້ວເດ້ ຮ້ານອາຫານຕ່າງໆ. ນີ້ກໍຈະເປັນຂອງວິວ ຜູ້ຊົມເອີຍ ເປັນຮ້ານຂອງວິວ ຄົນເຕັມຕະຫຼອດຮ້ານນີ້. ຈຸດນີ້ເບິ່ງຈະເປັນແຖວບ້ານສີໄຄທົ່ງ ເບິ່ງກ່ອນເດີ ມາຕະຫຼອດເດ້ຜູ້ຊົມ ບໍ່ໄດ້ຈື່ວ່າປ້າຍເຂດບ້ານ ເບິ່ງກ່ອນ ເບິ່ງກ່ອນ ດຽວຄຸ້ນຕາແລ້ວ ບໍ່ຈະໄປຄຸ້ນຕາ ເບິ່ງປ້າຍກ່ອນ. ກໍຖືວ່າມາຮອດຈຸດນີ້ກໍຈະມີໂຮງແຮມລະ ເລີ່ມມີໂຮງແຮມ ພັດຕາຄານ ຮ້ານອາຫານ ນີ້ ມີຕຶກຫຼາຍໆຊັ້ນເກີດຂຶ້ນລະຈຸດນີ້ ເຂົ້າມາໃນໃຈກາງເມືອງລະ. ກໍຖືວ່າວິດີໂອຕອນນີ້ກໍຈະພາຜູ້ຊົມເລາະຈົນຮອດສາມແຍກປາກປ່າສັກ ຈະໄປໂຈະຢູ່ຈຸດນັ້ນ ກໍຈະໄດ້ ຕອນຕໍ່ໄປກໍຈະໄປຊອກຫາສະຖານທີ່ອື່ນມາໃຫ້ຊົມນັ້ນເອງ. ກໍຖືວ່າມາຮອດຈຸດນີ້ກໍຈະເປັນຮ້ານອາຫານມູນເດີໄນນີ້ ນີ້ ຮ້ານອາຫານມູນເດີໄນນີ້. ໂອ້ ກໍມີຜູ້ຄົນມາ ຈະເປັນບຸບເຟບໍ່ຜູ້ຊົມ? ຈະເປັນບຸບເຟປະມານນີ້ແຫຼະ. ຂ້າພະເຈົ້າມາຄັ້ງສຸດທ້າຍແມ່ນປີ 2008 ເອີຍ ບໍ່ແມ່ນ ປະມານປີ 2012 ຜູ້ຊົມເອີຍ ຮ້ານມູນເດີໄນ ປີ 2012 ໄດ້ມາກິນຢູ່ໃນນີ້ ກໍຖືວ່າ 14 ປີຜ່ານໄປແລ້ວແຫຼະ ສະໄໝເປັນໄວລຸ້ນວ່າຊັ້ນຊະ. ກະຕອນນີ້ໄດ້ພາຜູ້ຊົມເດີນທາງມາຮອດໃນຂອບເຂດບໍລິເວນທີ່ວ່າມີຫ້າງຮ້ານຕ່າງໆ ທີ່ເພິ່ນຂາຍປະເພດອາຫານທະເລຢູ່ແຄມຂອງນີ້. ນີ້ເຫັນບໍ່? ທຸກມື້ນະ ຖ້າວ່າເຮົາມາຍາມຫົວແລງກາງຄືນແບບຊີ້ ກໍຈະຄຶກຄື້ນແບບຊີ້ ຈະມີແຂກທາງພາຍໃນ ແລະ ຕ່າງປະເທດ ນັກທ່ອງທ່ຽວມາເລາະມາຊົມມາກິນອາຫານຢູ່ໃນແຄມຂອງນີ້. ແຕ່ວ່າຖ້າວ່າເຮົາມາຍາມກາງເວັນນີ້ ເຊື່ອສ່ຳກັບບ້ານຮ້າງ ບໍ່ມີຮອດຄົນ. ມາຍາມກາງຄືນກໍຈະເປັນແບບຊີ້ແຫຼະ ມີໄຟແສງສີຕ່າງໆ ປະດັບປະດາດຶງດູດນັກທ່ອງທ່ຽວທີ່ເຂົ້າມາເລາະມາຊົມ. ກໍອີກໜຶ່ງຈຸດເປັນຖະໜົນຄົນເດີນນັ້ນເອງ. ບໍ່ ນີ້ຫຼາຍບໍ່ ນັກທ່ອງທ່ຽວ ສ່ວນຫຼາຍຈະເປັນຊາວຈີນນະ ຫຼາຍທີ່ສຸດຈະເປັນຊາວຈີນ. ຂອບເຂດນີ້ກໍຈະເປັນຂອບເຂດຮ້ານຕຳມົ້ວ ທີ່ມີຊື່ສຽງໂດ່ງດັງຢູ່ໃນນະຄອນຫຼວງວຽງຈັນ ໂດຍສະເພາະແມ່ນຂອບເຂດຢູ່ໃນເມືອງສີໂຄດຕະບອງນີ້ແຫຼະ ເປັນອີກໜຶ່ງເມືອງທີ່ວ່າມີຮ້ານອາຫານກໍຫຼາຍເດ້. ຖັດມາກໍເມືອງໄຊເສດຖານີ້ ຮ້ານອາຫານກໍຫຼາຍເຊັ່ນກັນ. ໂອ້ ເປັນຕາມາເລາະເດ້ຜູ້ຊົມເອີຍ ເຫັນບໍ່? ຂ້າພະເຈົ້າກໍມີຂີ່ລົດເລາະນະ ບໍ່ໄດ້ຍ່າງເລາະ ເລາະແບບຊີ້. ອີກໜຶ່ງບັນຍາກາດໄດ້ຊົມນຳກັນວ່າຊັ້ນນະ. ຜູ້ທີ່ບໍ່ເຄີຍມາເຫັນນະຄອນຫຼວງວຽງຈັນກໍສາມາດຕິດຕາມຊ່ອງຢູທູບສະຫວັນບັນນາເດີຜູ້ຊົມເດີ. ກໍຖືວ່າຈະໄດ້ມີການອັບເດດມາໃຫ້ຜູ້ຊົມໄດ້ຮັບຊົມ. ຢາກເຫັນຈຸດໃດ ສະຖານທີ່ໝ່ອງໃດ ກໍສະແດງຄວາມຄິດເຫັນ. ຢາກເຫັນວັດວາອາຮາມຈຸດໃດໝ່ອງໃດນະຄອນຫຼວງວຽງຈັນ ກໍຈະນຳພາຜູ້ຊົມໄປຮັບຊົມ. ກໍຈະພະຍາຍາມຈັດສັນສັນຫາຊອກຫາມາໃຫ້ຊົມຈົນໄດ້. ຍົກເວັ້ນສະຖານທີ່ຫວງຫ້າມ ຂ້າພະເຈົ້າກໍຍອມເຮັດນຳບໍ່ໄດ້. ສະນັ້ນກໍຈະບໍ່ໄດ້ມາຫາໃຫ້ຜູ້ຊົມໄດ້ຮັບຊົມ. ກະຕອນນີ້ກໍເດີນທາງໃກ້ຈະຮອດສາມແຍກປາກປ່າສັກ ທີ່ຂຶ້ນກັບເມືອງຈັນທະບູລີເປັນທີ່ຮຽບຮ້ອຍ. ທີ່ແນມເຫັນຢູ່ທາງໜ້າຫັ້ນ ໂຮງແຮມອາມາລີນັ້ນເອງ ທີ່ເປັນລະດັບ 5 ດາວຢູ່ໃນນະຄອນຫຼວງວຽງຈັນ. ຕໍ່ຈາກຈຸດນີ້ໄປນີ້ແຫຼະ ກໍຈະມີຜູ້ຄົນຫຼາຍແທ້ໆ. ນີ້ນັກທ່ອງທ່ຽວມາເລາະ. ເປັນຫຍັງຈັ່ງວ່າຫຼາຍ? ເພາະວ່າມັນມີຖະໜົນຄົນເດີນນະ ຈະມີຄົນໄປຫຼິ້ນຢູ່ແຄມຂອງ ບ່ອນຊິງຊ້າມ້າໝູນນະ ບ່ອນຮ້ານຂາຍເຄື່ອງແຟຊັ່ນຕ່າງໆ ມີຕະຫຼາດແດ່ ກໍເລີຍເຮັດໃຫ້ມີຜູ້ຄົນນັກທ່ອງທ່ຽວເລາະຢ່າງສົດ ຢູ່ໃນເຂດນີ້ຫຼາຍພໍສົມຄວນນັ້ນເອງ. ນີ້ຈະເປັນໂຮງແຮມອາມາລີ. ໄປ ໂຄ້ງໄປບາດນີ້ ຈະໄປທາງເບື້ອງນີ້ ແລ້ວຈະໄປຊອດຖະໜົນເສດຖາທິລາດ ຈະກັບບ້ານບາດນີ້ ໂຄ້ງວົງວຽນ ສາມແຍກປາກປ່າສັກ. ຈຸດນີ້ເພິ່ນຂາຍທຸກມື້ ຜູ້ຊົມ ເປັນອາຫານຍາມກາງຄືນ. ຈະພາຜູ້ຊົມໄປຮອດໄຟແດງສີຫອມ ຫຼັງຈາກນັ້ນກໍຈະໂຄ້ງໄປໃນຖະໜົນເສດຖາທິລາດ ໄປຊອດຫຼັງໂຮງໝໍໂຮສົດ ຕະຫຼາດເຊົ້ານາໄຊ ສີສັງວອນ ຮອດບ້ານບາດນີ້. ເອົາແບບຍາວໆ ເອົາແບບວິດີໂອຍາວໆ ມາໃຫ້ຜູ້ຊົມເລີຍ. ນີ້ໄຟແດງສີຫອມທາງເບື້ອງໜ້າ ຂ້າພະເຈົ້າຈະລ້ຽວຂວາບາດນີ້ ເອົາເປັນຖະໜົນເສດຖາທິລາດນີ້ແຫຼະ ມາໃຫ້ຜູ້ຊົມອີກ ມາເບິ່ງວ່າບັນຍາກາດຍາມກາງຄືນ. ໂອ້ຍ ອີ່ຫຼີກໍບໍ່ໄດ້ມານະຜູ້ຊົມ ກໍໄດ້ວ່າເອົາຍາມກາງຄືນວ່າຈະເປັນແບບໃດ ຈະມີລົດຫຼາຍບໍ່ຫຼືບໍ່ ກໍຄືທີ່ເຫັນນີ້. ຂອບເຂດວັດອິນແປງ ນີ້ ທາງເບື້ອງຊ້າຍມືນີ້ກໍຈະເປັນ ຕໍ່ໄປກໍຈະເປັນບ້ານເກົ້າຍອດນະ ບ້ານຫາຍໂສກນະ. ນີ້ກໍຈະເປັນວັດຫາຍໂສກ ວັດຫາຍໂສກທີ່ຊ່ອງສະຫວັນວັນນາກໍເຄີຍອັບເດດມາດົນເຕີບແລ້ວແຫຼະ ຜູ້ຊົມ ເກືອບໄດ້ 7-8 ເດືອນລະ ກໍໄດ້ວ່າຜ່ານມາກໍເຄີຍວ່າໄປເລາະໄປເບິ່ງຊົມໃນວັດຫຼາຍໆຈຸດຢູ່ ແຕ່ວ່າໄປຕິດຕາມຮັບຊົມຍ້ອນຫຼັງໄດ້. ກໍເດີນທາງໄປເລື້ອຍໆ ກໍໃກ້ຈະຮອດນ້ຳພຸ. ຕອນນີ້ກໍໄດ້ເດີນທາງມາຮອດເຂດນ້ຳພຸ ຈະເຫັນທາງເບື້ອງຊ້າຍມື ສັງເກດຜູ້ຊົມ ຈະເປັນຮ້ານອາຫານລາວເດີ ຂອບໃຈເດີ ນີ້ ເຊິ່ງເປັນອາຫານໜຶ່ງ ອາຫານທີ່ວ່າມີຕ່າງປະເທດຫຼາຍທີ່ສຸດທີ່ມາກິນຢູ່ໃນນີ້ ຮ້ານອາຫານຂອບໃຈເດີ ເປັນໜຶ່ງຮ້ານອາຫານທີ່ວ່າມີຊື່ສຽງໂດ່ງດັງຢູ່ໃນນະຄອນຫຼວງວຽງຈັນນີ້ແຫຼະ. ເດີນທາງໄປເລື້ອຍໆນີ້ ຕອນນີ້ກໍໃກ້ຈະຮອດຂອບເຂດຫໍຄຳ ຈະບໍ່ຮອດໂຮງໝໍມະໂຫສົດດອກຜູ້ຊົມ ໄປຮອດສາມແຍກຫໍຄຳ ແລ້ວຈະລ້ຽວຊ້າຍເຂົ້າໄປຖະໜົນລ້ານຊ້າງ ຈະໄປຊອດປະຕູໄຊ ໜອງບອນ ທາດຫຼວງ. ນີ້ ເຂົາເຈົ້າຈະລ້ຽວຊ້າຍນີ້ ໄປຊື່ກໍຈະໄປຊອດທາງພຸ້ນເດ້. ອັນນ່າ ວັດສີສະເກດ ໂຮງໝໍມະໂຫສົດ ສີເມືອງ ລ້ຽວຊ້າຍຊະ. ນີ້ກໍເປັນການອັບເດດໃນປັດຈຸບັນ ມື້ນີ້ວັນທີ 28 ເດືອນ 8 ປີ 2026 ກໍເອົາສະພາບບັນຍາກາດໃນຍາມຄ່ຳຄືນລະ. ຕອນນີ້ກໍເວລາ 19 ໂມງ 35 ນາທີ ວັນທີ 28 ເດືອນ 8 2026. ໄປ ເດີນທາງໄປເລື້ອຍໆ. ກໍຖືວ່າຖະໜົນໂລ່ງໆດີຜູ້ຊົມເອີຍ ກໍລົດບໍ່ໄດ້ຫຼາຍປານໃດ ຍາມກາງຄືນລົດບໍ່ຫຼາຍປານໃດ ເຫັນບໍ່? ແບບຊີ້ແຫຼະ ກໍຖືວ່າໄດ້ເອົາພາບບັນຍາກາດມາໃຫ້ຊົມ. ໃນທາງເບື້ອງຂວາມືນີ້ກໍເປັນອັນນ່າຕະຫຼາດເຊົ້າ ນີ້ເປັນຕະຫຼາດເຊົ້າໝໍ ກໍຖືວ່າເປັນອີກໜຶ່ງຕະຫຼາດທີ່ວ່າໃຫຍ່ເກີດຂຶ້ນກ່ອນໝູ່ຢູ່ໃນນະຄອນຫຼວງວຽງຈັນ. ຖ້າວ່າເຂົ້າໄປນີ້ກໍຈະເປັນຕະຫຼາດແສງສະຫວ່າງ ເປັນອາຫານລາວຈີນ. ກໍຖືວ່າໄປມາກໍສະດວກຫັ້ນແຫຼະ ຖ້າວ່າລົດບໍ່ຫຼາຍຜູ້ຊົມເອີຍ ຖ້າວ່າລົດຕິດ ໂອ້ ມຸດມັດ. ຄືວ່າແຫຼະ ຊີວິດໃນເມືອງເນາະ ກໍຕ້ອງມີລົດຫຼາຍຢູ່ແຫຼະ ເຮົາກໍຕ້ອງໄດ້ທຳໃຈແຫຼະ ຢູ່ກໍຢູ່. ຕອນນີ້ກໍໄດ້ເດີນທາງມາຮອດບ້ານຫາຍໂສກ ເມືອງຈັນທະບູລີ ນະຄອນຫຼວງວຽງຈັນ ຍັງເປັນອັນນ່າ ບໍ່ ຂໍໂທດ ເປັນບ້ານຫັດສະດີ ຂອບເຂດນີ້ເປັນບ້ານຫັດສະດີທີ່ຂຶ້ນກັບເມືອງຈັນທະບູລີ ນະຄອນຫຼວງວຽງຈັນ ບ້ານຫັດສະດີເດີ ຈຸດນີ້ນະ. ຖ້າວ່າເຮົາລ້ຽວຊ້າຍໄປພຸ້ນກໍຈະໄປຊອດອັນນ່າ ຖະໜົນສາຍລົມ ແລ້ວໄປຊອດອັນນ່າ ເດີ່ນເຕະບານເຈົ້າອະນຸວົງ. ບັດນີ້ຂ້າພະເຈົ້າຈະພາຜູ້ຊົມໄປພຸ້ນ ໄປຮອດປະຕູໄຊ ໜອງບອນ ທາດຫຼວງ. ຕອນນີ້ກໍຈະເປັນໄຟແດງອັນນ່າ ຫັດສະດີບໍ ຫຼືວ່າເພິ່ນເອີ້ນໄຟແດງ ຂ້າພະເຈົ້າກໍຂອບເຂດບ້ານຫັດສະດີກັບໄຟແດງຫັດສະດີ ແລ້ວກໍແລ້ວໄປ. ສັງເກດດູ ປະຕູໄຊຢູ່ພຸ້ນ ຈຸດນັ້ນ ອອກຈາກນີ້ໄປກໍເກືອບ 150 ແມັດ ຈະເປັນປະຕູໄຊຈຸດນັ້ນ. ອີກໜຶ່ງຈຸດທີ່ວ່າເປັນສະຖານທີ່ມີນັກທ່ອງທ່ຽວມາທ່ຽວກໍໄດ້ຊົມປະຕູໄຊຢູ່ແຫ່ງນັ້ນເອງ. ຖ້າວ່າເຮົາລ້ຽວໄປທາງເບື້ອງນີ້ນະ ກໍຈະໄປຊອດບ້ານຝາຍ ບ້ານຝາຍດົງປະລານ ໄປຊອດສະພານທອງໂສກປາຫຼວງ. ກໍຖືວ່າຊ່ອງສະຫວັນບັນນາກໍໄດ້ມີການແນະນຳຈຸດຕ່າງໆ ຢູ່ໃນນະຄອນຫຼວງວຽງຈັນນີ້ລະ ຄືເຫັນຢູ່ໃນປັດຈຸບັນນີ້ ກໍບໍ່ໄດ້ໄປຫຼາຍໆຈຸດດອກ ໂຄ້ງໄປໂຄ້ງມາກໍມາຮອດຈຸດເກົ່າ ຜູ້ຊົມເອີຍ. ກໍໄດ້ເອົາເປັນແບບຊີ້ມາໃຫ້ຊົມ ໂຄ້ງໄປໂຄ້ງມາຈຸດເກົ່າ. ທີ່ຈິງແລ້ວສະຖານທີ່ນີ້ກໍບໍ່ໄດ້ໃຫຍ່ເດ້ ນອກຕົວເມືອງນະຄອນຫຼວງວຽງຈັນນີ້ ຂີ່ລົດອ້ອມໄປອ້ອມມາ ວົນໄປວົນມາ ມາຮອດຈຸດເກົ່ານີ້ ກໍເປັນການພຽງອັບເດດໃນແຕ່ລະມື້ແຕ່ລະວັນນັ້ນເອງ ເພາະວ່າແຕ່ລະມື້ມັນບໍ່ຄືກັນເດ້ ສະພາບຕ່າງໆ. ກໍເປັນອີກໜຶ່ງໂອກາດດີນະ ຝົນບໍ່ຕົກນະ ກໍໄດ້ພາຜູ້ຊົມເລາະແບບຊີ້ແຫຼະ. ຝົນບໍ່ຕົກ ແດດອອກກໍອາກາດຮ້ອນບາດນີ້. ຕອນນີ້ກໍໄດ້ເດີນທາງມາຮອດປະຕູໄຊເປັນທີ່ຮຽບຮ້ອຍ ເຫັນບໍ່? ເປັນປະຕູໄຊ ປະຕູໄຊ ກະປະຕູໄຊນີ້ກະຂຶ້ນກັບບ້ານໂພນໄຊ ເມືອງໄຊເສດຖາ ນະຄອນຫຼວງວຽງຈັນບໍ ຫຼືວ່າບ້ານຫັດສະດີ ຂ້ອຍຮູ້ກໍຄິດວ່າບ້ານໂພນໄຊຫຼາຍກວ່າ. ທີ່ເຫັນນີ້ກໍສວນປະຕູໄຊພາກຂະຫຍາຍ. ໂອ້ ມີຄົນຜູ້ສາວເພິ່ນມາຖ່າຍຮູບງາມໆ ເພິ່ນເປັນສາວ ອັນນ່າ ຊົນເຜົ່າ ມາຖ່າຍຮູບ. ຈຸດໃຈກາງນະຄອນຫຼວງວຽງຈັນ ນັ້ນກໍຄືປ້າຕູ້ໄຊນັ້ນເອງ ເຊິ່ງເປັນມິ່ງຂວັນຂອງຊາວລາວທົ່ວປະເທດ ຫຼືວ່າມິ່ງຂວັນຂອງຊາວລາວ ຊາວນະຄອນຫຼວງວຽງຈັນໂດຍສະເພາະ. ນອກຈາກນັ້ນກໍເປັນມິ່ງຂວັນຊາວລາວ. ປ້າຕູ້ໄຊ ອະນຸສາວະລີ ອັນດຽວກັນເດີຜູ້ຊົມເນາະ. ສວນປ້າຕູ້ໄຊ ອະນຸສາວະລີວ່າຊີ້ ບາງຄົນກໍວ່າອະນຸສາວະລີກັບປ້າຕູ້ໄຊອັນດຽວກັນ. ຕອນນີ້ກໍໄດ້ເດີນທາງມາຮອດຖະໜົນ 23 ສິງຫາ ບ້ານໂພນໄຊ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ໂອ້ ກໍຖືວ່າມາໄກພໍສົມຄວນ ມາຈາກເມືອງສີໂຄດຕະບອງ ເມືອງຈັນທະບູລີ ເມືອງໄຊເສດຖາ. ຂ້າພະເຈົ້າກໍໄດ້ວ່າເດີນທາງມາໄກພໍສົມຄວນ ສາມເມືອງ. ນີ້ກໍເປັນຖະໜົນ 23 ສິງຫາ. ເດີນທາງໄປເລື້ອຍໆ ໄປເລື້ອຍໆ. ຕ້ອງຂໍຂອບໃຈ FC ທັງພາຍໃນ ແລະ ຕ່າງປະເທດ ທີ່ຊ່ວຍເສຍສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາ ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ຜູ້ຊົມໄດ້ຮັບຊົມໃນຕອນຕໍ່ໄປ. ໂອ້ ມາໄກພໍສົມຄວນ ເລີ່ມຕົ້ນຈາກພຸ້ນລະ ບ້ານໃໝ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນນະຜູ້ຊົມເອີຍ ມາໄກພໍສົມຄວນ. ກໍຖືວ່າບໍ່ໄດ້ມີການຕັດອອກ ວິດີໂອເອົາແບບເຕັມໆເລີຍ ຖືວ່າຜູ້ຊົມກໍຢາກເບິ່ງຈຸດໃດໝ່ອງໃດ ທີ່ຊ່ອງສະຫວັນບັນນາໄດ້ເກັບພາບມາໃຫ້ຜູ້ຊົມໄດ້ຊົມ. ຕອນນີ້ກໍໄດ້ເດີນທາງມາຮອດບ້ານໜອງບອນ ທີ່ຂຶ້ນກັບເມືອງໄຊເສດຖາ ນະຄອນຫຼວງວຽງຈັນ. ຢູ່ທາງເບື້ອງຂວາມືນີ້ກໍເປັນບໍລິສັດໂຄລາວ ດີເວລອບປິ້ງ ນັ້ນເອງນີ້ ເຊິ່ງເປັນໂຄລາວທາວເວີນີ້ ເປັນບໍລິສັດໃຫຍ່ໜຶ່ງທີ່ວ່າເພິ່ນຂາຍລົດໂຄລາວນັ້ນເອງ. ມີທັງໂຄລາວ ທະນາຄານອິນໂດຈີນນີ້ ເຊິ່ງຢູ່ໃນເຄືອຂ່າຍດຽວກັນ. ນອກຈາກນັ້ນແລ້ວ ລ່າສຸດນີ້ກໍກຸ່ມບໍລິສັດໂຄລາວນີ້ກໍຈະເປັນອີກໜຶ່ງບໍລິສັດ ໜຶ່ງເຄືອຂ່າຍໜຶ່ງ ທີ່ວ່າເພິ່ນກໍໄດ້ມີການເປີດຫ້າງຮ້ານໃຫຍ່ພໍສົມຄວນ ນັ້ນກໍຄື ກອກກອກເມກາປະຕູໄຊ ກໍເຊິ່ງເປັນກຸ່ມບໍລິສັດດຽວກັນຂອງໂຄລາວນັ້ນເອງ. ກໍຖືວ່າໃນຕອນຕໍ່ໄປກໍຈະພາຜູ້ຊົມໄປອັບເດດອີກວ່າຢູ່ໃນຮ້ານກອກກອກເມກາປະຕູໄຊຫັ້ນ ກໍຍັງມີຜູ້ຄົນໜາແໜ້ນຄືເກົ່າຕອນເປີດທຳອິດບໍ່ຫຼືບໍ່. ຕອນນີ້ກໍໄດ້ເດີນທາງມາຮອດໄຟແດງໜອງບອນລະ ນີ້ ເດີນທາງຮອດໄຟແດງໜອງບອນຈຸດນີ້. ອອກຈາກໜອງບອນໄປນີ້ກໍຈະເປັນບ້ານທາດຫຼວງໃຕ້ແລ້ວບາດນີ້ນະ. ຖືວ່າເປັນອີກໜຶ່ງຕະຫຼາດ ບ້ານທາດຫຼວງໃຕ້ນີ້ເປັນໜຶ່ງບ້ານທີ່ມີຕະຫຼາດຂອງກິນສົດທີ່ໃຫຍ່ພໍສົມຄວນ ເຊິ່ງເປັນຈຸດສູນລວມອາຫານ ບໍ່ວ່າຈະເປັນອາຫານລາວ ອາຫານທະເລ ທີ່ມີພໍ່ແມ່ປະຊາຊົນເພິ່ນມາຂາຍຢູ່ຫັ້ນ ເປັນຊາວຄ້າຂາຍ. ນອກຈາກນັ້ນແລ້ວກໍເປັນອີກໜຶ່ງ ເປັນອູ່ເຂົ້າອູ່ນ້ຳຂອງພະນັກງານທະຫານຕຳຫຼວດຫັ້ນແຫຼະ ທີ່ວ່າໃຜກາຍໄປກາຍມາກໍມາແວ່ຊື້ຢູ່ນີ້ເອງ. ນີ້ ຂອບເຂດບໍລິເວນນີ້ກໍຈະມີລົດຫຼາຍແດ່ຈັກໜ້ອຍເດີຜູ້ຊົມນະ ທຸກໆມື້ໃນວັນຈັນຫາວັນອາທິດ ໂດຍສະເພາະໃນໂມງນີ້ແຫຼະ ເວລາ 19 ໂມງ 40 ນາທີ ຫຼືວ່າ 19 ໂມງປະມານນີ້ນະ ລົດຫຼາຍຕະຫຼອດ ເພາະວ່າຄົນກໍໄດ້ມາແລ່ມາແວ່ຊື້ອາຫານເດ້ ອາຫານການກິນ ເລີກວຽກເລີກງານ ຊື້ອາຫານກິນຈະໄດ້ກັບບ້ານນັ້ນເອງ. ສັງເກດນີ້ ເປັນໜຶ່ງຕະຫຼາດທີ່ວ່າໃຫຍ່ ຈະເປັນຂອງກິນສູນລວມອາຫານຢູ່ໃນນີ້ ຄົບວົງຈອນນະຜູ້ຊົມ ຄົບວົງຈອນ. ຕອນນີ້ກໍມາຮອດວົງວຽນທາດຫຼວງ ນີ້ ລ້ຽວຂວາໄປນີ້ກໍໄປຊອດນາໄຊ ລ້ຽວຊ້າຍໄປນີ້ກໍເປັນບ້ານທາດຫຼວງໃຕ້ແລ້ວນີ້ ຂ້າພະເຈົ້າລ້ຽວຊ້າຍ ທາດຫຼວງໃຕ້ ສີສັງວອນ. ກໍຖືວ່ານີ້ ມີປ້າຍນີ້ ໂນນສີສັງວອນ. ກໍເປັນຈັ່ງໃດທ່ານຜູ້ຊົມ ກໍຖືວ່າ